ຫຼັງຈາກສະໝັກສຳເລັດແລ້ວເນາະ ໃຫ້ເຮົາກົດເຂົ້າມາແອັບສ້າງຄຳ ແລ້ວກົດເຂົ້າບ່ອນໂປຣໄຟລ໌ຂອງເຮົາເນາະ ໝ່ອງຂໍ້ມູນຂອງເຮົານີ້ ກົດເຂົ້າມາ ແລ້ວເຮົາຈະມາເພີ່ມບັນຊີບາດນີ້. ກົດເຂົ້າບ່ອນເພີ່ມບັນຊີ ເພີ່ມບັນຊີເພື່ອເວລາເຮົາຖືກເລກ ເງິນຈະເຂົ້າບັນຊີທີ່ເຮົາເພີ່ມເຂົ້າໄປນີ້. ກົດເລືອກທະນາຄານ ຂອງໃຜໃຊ້ທະນາຄານຫຍັງແມ່ນກົດຕາມທະນາຄານທີ່ໃຊ້ເລີຍເດີ. ສ່ວນຂ້ອຍແມ່ນໃຊ້ການຄ້າເນາະ ກົດການຄ້າຕ່າງປະເທດ ແລ້ວກະໃສ່ຊື່ບັນຊີ ຊື່ບັນຊີເຮົາ ໃສ່ເລີຍ. ໃຫ້ຊື່ບັນຊີ ໃຫ້ຊື່ບັນຊີແລ້ວມາປ້ອນເລກບັນຊີບາດນີ້ ເລກບັນຊີຂອງເຮົາ ໃສ່ເລກບັນຊີຂອງເຮົາລົງໄປເລີຍ ເພື່ອເວລາຖືກເລກ ເງິນກໍຈະໄດ້ໂອນເຂົ້າບັນຊີທີ່ເຮົາປ້ອນເຂົ້າໄປນີ້. ກວດເບິ່ງເລກບັນຊີໃຫ້ຖືກຕ້ອງທຸກຕົວເລກ ແລ້ວໃຫ້ກົດບ່ອນຍອມຮັບວ່າຖືກຕ້ອງແລ້ວນີ້ ກົດເຂົ້າໄປ ກົດເຂົ້າໄປວ່າຍອມຮັບແລ້ວກົດບັນທຶກ. ສຳເລັດເນາະ ສ່ຳນີ້ກໍຖືວ່າສຳເລັດແລ້ວນະ ເຮົາໄດ້ຜູກບັນຊີຮຽບຮ້ອຍ. ເວລາຖືກເລກເງິນກໍຈະໂອນເຂົ້າຕາມບັນຊີທີ່ເຮົາເພີ່ມໃສ່ນີ້ເລີຍ. ຖືວ່າສຳເລັດເນາະ.